ໃຈ. ເຄີຍກິນບໍ່? ຂອບໃຈ ຂອບໃຈອ້າຍເດີ ຍົກສະກັນ ຂອບໃຈ. ທັງເສຍເຮືອນເຮັດຊານອີກ. ໂດຍ ບາດນີ້ໄລ່ໃສ່ ສົມມຸດວ່າຈ້າງຊ່າງອີກກໍເບິດຫຼາຍເຕີບເດ້. ໂດຍ. ອັນນີ້ຫັ້ນປະມານ 5-6 ໝື່ນນີ້ຫັ້ນກໍຊິສູ້ໄດ້ຢູ່ແມ່ເອີຍ ຊ່ຳນີ້ກໍຊິຊອດ. ເອົາ ເປີດພາບມາກໍຢູ່ເຮືອນເນາະ ນ້ອງອອນ ນ້ອງສອນຄືເກົ່າພີ່ນ້ອງເນາະ. ບໍ່ມີກໍເຂົ້າມາຢ້ຽມມາຢາມອີກມື້ໜຶ່ງເນາະ ເຂົ້າມາທາງສະຫວັນພີ້ແຫຼະພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີເບິດສູ່ຜູ້ສູ່ຄົນເນາະ ກໍຍິນດີເນາະ ຕ້ອນຮັບເຂົ້າສູ່ຊ່ອງບໍ່ຕຽງຄືເກົ່າພີ່ນ້ອງເອີຍ. ກໍບໍ່ທັນໄດ້ອອກໄປທາງໃດເນາະ ກໍຍັງຢູ່ໃກ້ໆເນາະ ໃກ້ໆເມືອງນີ້ແຫຼະເນາະ ສະຫວັນເຊໂນພີ່ນ້ອງເອີຍ ປະມານ 30 ກິໂລເນາະ. ມື້ວານນີ້ກະໄປທາງນາແພກເນາະ ກະວົນວຽນທາງນີ້ກ່ອນພີ່ນ້ອງເນາະ. ຖ້າວ່າມື້ໃດມັນໂອເຄ ມີແຜນການ ແລ້ວກະເຮົາຈັ່ງຊິໄປອີກ ເພາະວ່ານ້ຳຖ້ວມກະຊ່ວງນີ້ກະເລີ່ມລົດແລ້ວເນາະ. ກໍໄປຊ່ວຍຫຼາຍບ້ານຢູ່. ຫຼັງຈາກນີ້ກໍຟັງເບິ່ງແມ່ນເນາະ ຖ້າວ່າຕຽງພ້ອມກໍເພິ່ນວ່າຊິລົງລາວໃຕ້ຫັ້ນນະ ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ແລ້ວກໍຊິຖ່າຍງານເທົ່ານີ້ກ່ອນພີ່ນ້ອງເນາະ ຊຳຊາ ແຜນການແນ່ຊັດ ຊິເດີນທາງໄປທາງໃດ ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂອເຄ ຮອດເຮືອນເພິ່ນ ເຮັດຫຍັງຢູ່ເດ້ ຈິຫຼີເນາະ ແຕ່ວ່າແມ່ເພິ່ນຢູ່ມື້ນີ້. ປັດກວາດເຮືອນຊານຢູ່. ກວາດເຮືອນຕິ. ໂດຍ. ສະບາຍດີເດີ. ສະບາຍດີລູກ. ໂດຍ ສະບາຍດີ. ບໍ່ໄດ້ໄປເຮັດງານບໍ່ມື້ນີ້? ບໍ່ໄດ້ໄປ. ຟັງເບິ່ງມື້ອື່ນພຸ້ນແຫຼະ ແຕ່ຂໍແຫຼະ ລາວໄປອັນນັ້ນລູກ. ບໍ່ ລາວໄປປຸກຄານເດ້ ຄານໜ້ອຍດຽວນີ້ນະ. ໂອ້. ຄານໂຕໃດ 2 ເມັດຫຼື 3 ເມັດນີ້ແຫຼະ. ໂດຍ ຢູ່ໄກບໍ່? ຢູ່ແຖວບຶງຫວ້າພຸ້ນແຫຼະ ບ້ານລາວເຮັດຕະກີ້ພຸ້ນແຫຼະ. ໂອ້ ໄປພຸ້ນເນາະ. ນ້ອງເພິ່ນຫາກໍມາແຕ່ອາບນ້ຳ ຖ້າເພິ່ນໃສ່ເຄື່ອງກ່ອນ ຫຍັງນະ. ເອົາທໍ່ລົງ. ດຽວລາວໄດ້ລົງທໍ່ ກໍທໍ່ລົງ ທໍ່ຫ້ອງນ້ຳບໍ່ ຫຼືທໍ່? ສາມທໍ່. ໂອ້. ແຕ່ແມ່ນສາມສອງ ບາດນີ້ມັນ ໂຕນີ້ມັນເບົາເດ້ ທໍ່ແຕ່ລະປຸກຄານ. ໂດຍ ໂດຍ. ຄານເຂົາເຈົ້າເທແລ້ວ ບາດນີ້ມັນຕ່ຳເດ້. ດຽວເຈົ້າຂອງເພິ່ນໃຫ້ທຸບໃໝ່ ດຽວເພິ່ນຊິໃຫ້ເທໃໝ່. ໄປທີດຽວເພິ່ນ. ເຂົາຈ້າງເທົ່າໃດ? ທຸບຫັ້ນຄານ 3 ເມັດໜຶ່ງນະລູກເອີຍ ຈຳແຕ່ນີ້ແຕ່ເສົານີ້ໄປຫານີ້ ເພິ່ນໃຫ້ 100,000. ໂອ້ ໂດຍ ໂດຍ ສະບາຍດີ ມາແຕ່ອາບນ້ຳ ອາບນ້ຳໜອງເນາະ ໜອງບັກໃຫຍ່ຢູ່ພຸ້ນແຫຼະ. ສະບາຍດີ. ໂອ້ ປຽກຊ່ອຍໆ ມ່ວນບໍ່ໄປອາບ? ເຫັນໂຫ່ແຊວໆຢູ່ ຫຍອກກັນຕິ. ເປັນຈັ່ງໃດ ກິນແລ້ວບໍ່ເຂົ້າ? ຍັງ. ຍັງຢູ່. ກິນເຂົ້າກັບຫຍັງ? ລວກໝີ່ ກິນແຕ່ໝີ່. ປາກະປ໋ອງເບິດແລ້ວ. ປາກະປ໋ອງເບິດເລີຍ. ຍັງຫຼາຍບໍ່ໝີ່? ກະມີ ຍັງຫຼາຍຢູ່. ຊ່ຳຊິກິນບາດ ກິນໝີ່. ພໍດີນ້ອງນິວຊື້ເຂົ້າຈີ່ເນາະ ແລ້ວກໍຊິມາແບ່ງໃຫ້ທາງນ້ອງເພິ່ນ. ເນາະ ສະບາຍດີ ນີ້ ເຂົ້າຈີ່. ໂອ້ຍ ຂອບໃຈ. ເຄີຍກິນບໍ່? ຂອບໃຈ ຂອບໃຈອ້າຍດ້ວຍ ນົກສະກັນ ຂອບໃຈ. ໂດຍ ເຄີຍກິນຢູ່ບໍ່? ກິນໄໝ? ແກະເບິ່ງ ແກະກິນເບິ່ງ ແກະກິນ ແກະກິນເຂົ້າ. ອີ່ມແລ້ວ. ເຂົາກິນຫຍັງນີ້? ກິນເບິ່ງ ເຄີຍກິນບໍ່? ເຂົາສີດຳ ສີດຳ. ເຂົ້າຈີ່ປາເຕ້. ມັນຍັງບໍ່ຢາກກິນເຂົ້າເລີຍເດ້. ຫາກໍກິນເຂົ້າມັນ. ແມ່ນ ກິນລວກໝີ່ກັນແບບ ເອົາໄວ້ກິນມະແລງ. ເກັບໄວ້ ຢາກກໍກິນ. ຄຸມບໍ່ຢາກ ມີທຳໄມຄຸມ. ກຳລັງມາແຕ່ອາບນ້ຳໃໝ່ໆ ກິນ ພໍດີເອົາໄວ້ໃຫ້ພໍ່ເນາະ ກິນມະແລງ. ຈັກຄົນມາ? ມາສອງຄົນກັບນ້ອງນິວ ບ່າວນິວ. ໂດຍ ເປັນຈັ່ງໃດ ໄດ້ແລ້ວບໍ່ທີ່ໃໝ່? ຈັກໄປເບິ່ງເມື່ອວານນີ້ຫັ້ນ ລູກເອີຍ ໄປເບິ່ງເມື່ອວານນີ້ຫັ້ນ ອັນລວງນີ້ຫັ້ນແຫຼະ ລວງຕັ້ງຫາປະຕູມານີ້ຫັ້ນ ຄູນ 20 ແລະ ຕັ້ງຫາປະຕູຫັ້ນໄປອັນນັ້ນຫັ້ນແຫຼະ ຄູນ 18. 18 ຄູນ 20. ແມ່ນ. ລາຄາເທົ່າໃດ? ຄູນ 20 ບໍ່ຮູ້ ອັນນີ້ເພາະວ່າໄດ້ຍິນຂ່າວໆໃນຫູນີ້ວ່າ ເຂົາວ່າລາຄາປະມານ 5-6 ໝື່ນນີ້ ເຂົາວ່າ. ໂອ້ ເພິ່ນວ່າລາຄາ 5-6 ໝື່ນແລ້ວຊິສູ້ໄດ້ຢູ່ ເພິ່ນວ່າ. ເພິ່ນວ່າຖ້າຟັງເບິ່ງ ຖ້າຖາມເບິ່ງເຈົ້າຂອງເພິ່ນ ເຈົ້າຂອງເພິ່ນຍັງບໍ່ຢູ່. ໂອ້ ເຈົ້າຂອງເພິ່ນເມືອປາກຊ່ອງ. ບໍ່? ແມ່ນ. ແຕ່ມັນກໍໂອເຄບໍ່? ແມ່ນ ໂອເຄຢູ່ ດິນນະ ມັນກໍພຽງແບບນີ້ແຫຼະລູກ. ເພາະວ່າເພິ່ນບຸກເບີກໃໝ່ ເພິ່ນດຸດໃໝ່ເດ້. ໂດຍ ຢູ່ທາງໃດນະ? ນີ້ເດ້ ຂ້າງວັດນີ້ເດ້. ຢູ່ໄກທາງໃຫຍ່ບໍ່? ໂດຍ ມັນຕິດກັບຂົວເດ້ລູກ. ຕິດກັບຂົວ ຂົວຢູ່ນີ້ ດິນນີ້. ໂດຍ ໂດຍ. ພຸ້ນ ເຮືອນມັນມີຫຼາຍຄົນຢູ່ເຮືອນຫັ້ນ ມີໃບຕາດິນພ້ອມເພິ່ນວ່າ. ແຕ່ເຈົ້າຂອງເພິ່ນຍັງບໍ່ຢູ່. ໂດຍ ໂດຍ. ຖ້າວ່າເຈົ້າຂອງເພິ່ນມາແລ້ວຊິລົມເບິ່ງ ຊິຖາມເບິ່ງວ່າລາຄາເທົ່າໃດຫັ້ນນາ ປະມານ 5-6 ໝື່ນນີ້ ເພິ່ນວ່າຊິສູ້ໄດ້ຢູ່ ເພິ່ນວ່າ. ໂດຍ. ກໍຄືນີ້ກໍດິນກໍເພິ່ນກໍເວົ້າເຮືອນວ່າງາມຢູ່ ເພິ່ນວ່າ ແຕ່ມັນແພງໂພດ ເພິ່ນວ່າ. ຢ້ານສູ້ບໍ່ໄຫວ ເພິ່ນວ່າ. ທັງດິນທັງເຮືອນນະ. ແມ່ນ ເພາະວ່າເພິ່ນຫາບ່ອນປະມານ 5-6 ໝື່ນນີ້ນະ. ໂດຍ ໂດຍ. ຄັນວ່າບໍ່ໄດ້ຢູ່ນີ້ແລ້ວກໍຈັ່ງຊິໄປເອົາຢູ່ ເພິ່ນວ່າຢູ່ດົງນາຄຳຫັ້ນກໍມີຢູ່ ເພິ່ນວ່າຍັງສອງຕອນ. ໂອ້ ແຕ່ດິນຫັ້ນມັນຖືກ ເພິ່ນວ່າ. ໂດຍ ໂດຍ. 20 ຄູນ 20 ນີ້ແຫຼະ. ຍັງສອງຕອນ ເພິ່ນວ່າ ເພາະວ່າເຂົາເຮັດເປັນລັອກມ້ຽນແລ້ວໄດ້ລູກ. ມັນເປັນດິນຈັດສັນ. ອໍ ດິນຈັດສັນ. ໂດຍ. ແມ່ນແຫຼະ ເພິ່ນແບ່ງເປັນລັອກເປັນລັອກໃຫ້. ແມ່ນ. ແຕ່ວ່າທາງຜູ້ໃຫຍ່ທາງໃດ ທາງເບົາລີບໍ່? ແມ່ນ ທາງເບົາ ໂອ້ ມາວານນີ້ค่ะ ເບົາລີ ແລ້ວກໍເບົາຍາວ ເບົາລີ ເບົາຍາວ ເບົາບີ ສາມຄົນຫັ້ນນະ ສາມຄົນ. ໂດຍ ເພິ່ນພາໄປເບິ່ງບໍ່? ໂດຍ ໄປເບິ່ງກັບແມ່ເມື່ອວານນີ້ ຊ່ຳນີ້ແຫຼະເພິ່ນມາ. ດີແລ້ວ ມີຂ່າວດີກໍດີໃຈນຳ. ໂດຍ. ມີບ່ອນຢູ່ບ່ອນເຊົາ. ບໍ່ແມ່ນວ່າແມ່ຢາກໄດ້ກວ້າງນະ ພໍໄດ້ຢູ່ລົມເຮືອນກໍເອົາ. ໂດຍ. ດຽວແຕ່ເພິ່ນກໍຖາມຢູ່ວ່າ ເປັນຈັ່ງໃດແມ່ ມັກຢູ່ບໍ່ນີ້ຫັ້ນ? ເອີ ກໍມັກຢູ່ລູກເອີຍ ວ່າໄກໝູ່ໄກຄູ່ ວ່າໃຄແດ່. ສົມມຸດວ່າເປັນກາງຄ່ຳກາງຄືນ ກໍພໍໄດ້ໄປເອີ້ນໃສ່ເຂົາລູກເອີຍ. ແມ່ນ. ອັນນີ້ຫັ້ນຢູ່ປາກບໍ່ ພັດແມ່ພັດບໍ່ເຄີຍລືມກັບເຂົາເດ້ ຄົນລະທີບລະແດນ. ແມ່ລະບໍ່ຢາກໄປຢູ່ຫັ້ນນະ ໜຶ່ງມາມັນກໍສ່ຽວແດ່ ແບບມັນ ເປັນປ່າ ຄັນຊິວ່າຊັ້ນຊະ. ມັນຢູ່ຕິດປ່າ. ແມ່ນ ມັນຢູ່ຕິດປ່າ ເພາະວ່າແຕ່ກີ້ແມ່ກໍເຄີຍຢູ່ ໄປຢູ່ດິນເຂົາເຈົ້າ ເຂົາເຈົ້າໃຫ້ເຜົາ ແມ່ຢູ່ນະຫັ້ນນະ ເຂົ້າເສຍເປັນສອບພຸ້ນ. ເຈົ້າຂອງດິນເຂົາຊື້ມາໃຫ້ ຍັງບໍ່ທັນໄດ້ແກະ ເຂົາເອົາຊາເລັງມາແກ່ເອົາ. ໂດຍ ໂດຍ ແນ່ ແຊບບໍ່ບາດນີ້? ກິນ ກິນກັບຈີ່ປາເຕ້. ແຕ່ເພິ່ນວ່າໃຫ້ຖາມເບິ່ງໃໝ່ແມ່ເອີຍ ເພິ່ນວ່າ ຖ້າເພິ່ນມາໃຈເຢັນໆ ເພິ່ນວ່າ. ໂດຍ ໄດ້ຢູ່ດອກເພິ່ນວ່າ. ໃຈເຢັນໆ ແຫຼະ ຫາເບິ່ງຫຼາຍໆບ່ອນ. ໂດຍ ໝ່ອງໃດມັນໂອເຄ ມັນເໝາະສົມກໍ ແມ່ນ ເລືອກອະ. ເພິ່ນວ່າຫາບ່ອນມັນເໝາະສົມ ເພິ່ນວ່າ ຢູ່ນີ້ກໍເໝາະສົມຄືກັນ ແຕ່ມັນແພງໂພດ ເພິ່ນວ່າ. ສູ້ບໍ່ໄຫວ ສົມມຸດ ແມ່ນ ຊື້ມາກະເພື່ອຊິເຮັດເຮືອນເຮັດຫຍັງກະເບິດຫຼາຍເຕີບເດ້ແມ່ເອີຍ ກະບໍ່ຕິອັນນີ້ຫະ. ແມ່ນ ກະແມ່ນຄວາມລູກຢູ່ ຊື້ດິນກໍແພງແລ້ວ ແມ່ນ ທັງຊິເຮັດເຮືອນເຮັດຊານອີກ. ໂດຍ ບາດນີ້ໄລ່ໃສ່ ສົມມຸດວ່າຈ້າງຊ່າງອີກກະເບິດຫຼາຍເຕີບເດ້. ໂດຍ ອັນນີ້ຫັ້ນປະມານ 5-6 ໝື່ນນີ້ຫະ ກະຊິສູ້ໄດ້ຢູ່ແມ່ເອີຍ ຊ່ຳນີ້ກະຊິຊ່ອຍໄດ້ຢູ່. ມັນວ່າແພງໂພດກະບໍ່ໄດ້ ຍັງບໍ່ມີເງິນມີຄຳນີ້. ແມ່ນ ເພິ່ນວ່າເພື່ອຈະ ແມ່ນ ເຮົາຊື້ໄດ້ແບບລາຄາມັນບໍ່ສູງ ເຮົາກໍເອົາເງິນນັ້ນໄປເຮັດເຮືອນເຮັດຫຍັງເຮັດຕໍ່ໄປຫັ້ນນະ. ໂດຍ ກໍໄດ້ຫຼາຍໆຢ່າງ. ຄັນວ່າເຮົາຊື້ມາແພງແລ້ວມັນກໍເບິດງົບຫຼາຍ. ແມ່ນ ຄັນເງິນເຮັດແນວອື່ນກໍບໍ່ມີຊີ້ນະ. ແຕ່ກໍຄັນວ່າມັນບໍ່ມີຢູ່ນີ້ ຄັນວ່າລູກວ່າ ຢູ່ດົງນາຄຳ ກໍສົມມຸດວ່າ ຄັນວ່າລູກວ່າຊິໄປຢູ່ວ່າແມ່ກໍໄປ ເພາະວ່າຢູ່ຫັ້ນມັນກໍລຶ້ງເຄີຍຢູ່ ໂດຍ ມີຄູ່ຢູ່ ຢູ່ຫັ້ນນະ ກໍເຄີຍໄປເຄີຍມາຢູ່ດົງນາຄຳຫະ ກໍຮູ້ຈັກກັນ ເຂົາຄືກັນ ເພາະວ່າຄົນບ້ານໜອງເດີ່ນນີ້ກໍໄປຢູ່ຫັ້ນ. ຄົນກໍຊິອັນນັ້ນ ກໍຮູ້ຈັກ ແມ່ນ ຫຼາຍຄົນຢູ່. ແມ່ນ ແມ່ກໍຮູ້ຈັກຢູ່. ໂດຍ ໂດຍ ຢູ່ດົງນາຄຳຫັ້ນ ມັນຫຼາຍຄົນຢູ່. ແມ່ກໍຮູ້ຈັກ ຄັນວ່າຢູ່ພຸ້ນແຫຼະ ແມ່ບໍ່ໄດ້ຮູ້ຈັກກັບເຂົາ ແມ່ລະບໍ່ຢາກໄປຫັ້ນນະ. ໂດຍ ໂດຍ ນີ້ບັດສົມມຸດວ່າ ກາງຄ່ຳກາງຄືນກໍໄຄແດ່ ພໍໄດ້ໄປເອີ້ນໃສ່ເຂົາ ເພາະວ່າແຕ່ກີ້ແມ່ກໍໄປໄດ໋ ດົງນາຄຳ ໄປຫາໜໍ່ໄມ້ໜໍ່ມັນແລ້ວແມ່ກໍໄປ. ໄປນຳເຂົາຫະ ກໍຄົນຮູ້ຈັກກັນ. ຈັ່ງໃດ ເປັນຈັ່ງໃດ ແຊບບໍ່? ກິນນ້ຳມາຫາ ແຊບບໍ່? ກິນຫຼາຍໆ ສ່ຳຊິກິນເນາະຊ່ວງນີ້. ຈັກໜ້ອຍກໍໄດ້ເຂົ້າໂຮງຮຽນນີ້ກໍ ມື້ໃດເຂົ້າໂຮງຮຽນ? ໃກ້ແລ້ວບໍ່? ໃກ້ ໃກ້ແລ້ວເດ້. 1 ເດືອນ 9. ອໍ ຍັງອີກ ທີ 1 ເດືອນ 9 ນີ້ວັນທີເທົ່າໃດ? ວັນທີ 25 ແລ້ວ ຍັງອີກ 3-4-5 ມື້. ເຂົ້າໂຮງຮຽນແລ້ວເດ້ບັດນີ້. ບໍ່ລະ ໄປໂຮງຮຽນມີເງິນກິນຂະໜົມຢູ່ບໍ່ແຕ່ກີ້? ກໍບໍ່ມີ. ໄດ້ມື້ລະຈັກພັນ? ບາງເທື່ອກະບໍ່ມີກະມື້ລະ 5 ຖ້າມີກະມື້ລະ 10. ມື້ລະ 5 ລະ 10. ມີທຸກມື້ບໍ່? ມັນບໍ່ມີທຸກມື້ລູກເອີຍ ບາງເທື່ອກະທິດໜຶ່ງສອງທິດ ຄັນມີ ຄັນບໍ່ມີກະປະມານ 3-4 ທິດພຸ້ນແຫຼະ. ເປັນຈັ່ງໃດບໍ່ມີກະກິນນຳໝູ່. ບໍ່ມີເນາະ. ແມ່ນ ແຕ່ແມ່ກໍຢາກໃຫ້ລູກຢູ່. ເປັນຈັ່ງໃດຫາຢູ່ຄືນີ້ແຫຼະ ແມ່ກໍສຸດແຕ່ພໍໄປ ຄືໄປເຮັດວຽກນຳພໍ່ມື້ນັ້ນກະ ເພິ່ນກໍເອົາໃຫ້ ເອົາລົງທໍ່ຫັ້ນ ໂດຍ ຈັກທໍ່ ສາມທໍ່ໜຶ່ງ ກໍໄດ້ 200,000 ລູກເອີຍ. ໂດຍ ແມ່ກໍເກັບມ້ຽນໄວ້ໃຫ້ນ້ອງໄປໂຮງຮຽນ. ໂດຍ ໂດຍ ມື້ນີ້ຫັ້ນຈັກຊິໄດ້ເທົ່າໃດແລ້ວມື້ນີ້ຫາ ຍັງບໍ່ຮູ້ ເພາະວ່າເພິ່ນໃຫ້ໄປທຸບຄານ ຄານ 3 ເມັດໜຶ່ງນະ ຈັກເພິ່ນຊິໃຫ້ເທົ່າໃດອັນນີ້ ເພາະວ່າໄປເຮັດນຳ ເພາະວ່າຫົວໜ້າເພິ່ນຈ້າງຕໍ່ນະ ວ່າຊັ້ນຊະ. ເພິ່ນນະເປັນຄົນຮັບ ແລະເພິ່ນຈ້າງຕໍ່ ເພິ່ນໃຫ້ 40 50 ກໍເອົາ ເກັບ 10 ເກັບ 20. ໂຮມເງິນພໍໄດ້ໃຫ້ລູກໄປໂຮງຮຽນ. ແຕ່ໃສກໍເອົາເນາະ. ໂດຍ ແມ່ບໍ່ໄດ້ວ່າແນວໃດ ເຮົາບໍ່ມີເດ້ ແນວໃດ ເຮົາຊິບັກແບນເອົາກໍບໍ່ໄດ້. ໂດຍ ແລ້ວແຕ່ເພິ່ນຄິດເຫັນ ແລ້ວແຕ່ເພິ່ນຊິໃຫ້. ລົດກໍເພິ່ນໃຫ້ຂີ່ເດ້ ລົດເພິ່ນໄດ້ຫາ. ນີ້ບໍ່? ອັນນີ້ຫັ້ນລົດແມ່ ອັນນີ້ຫາ ແຕ່ວ່າມັນເພແລ້ວລູກເອີຍ. ອີຫາງນີ້ບໍ່? ແມ່ນ ລົດອີຫາງນີ້ ໃຫ້ມາຈອດມ້ຽນຫັ້ນນະ ຂີ່ລົດເພິ່ນອັນນະ ເພິ່ນໃຫ້ຂີ່ເດ້ ຂີ່ ຖ້າພັງເບິ່ງ. ສູ້ໆ ຫັ້ນແຫຼະ. ມີໝ່ອງນັ່ງກໍສະບາຍຢູ່ເນາະ ມັນມີຮົ່ມ. ໂດຍ. ພໍໄດ້ນັ່ງກັບທີມງານເຂົ້າມາຫຼາຍຄົນ. ຊ່ວງນີ້ກໍໄຄແດ່ລະວ່າເນາະ. ໄຄແດ່. ແນວກິນແນວຢາກກໍພໍໄດ້ກິນຢູ່. ແມ່ນ ເຂົ້ານ້ຳຊຳປາ. ເຂົ້ານ້ຳຈ້ຳປາໄຄແດ່. ເຂົ້າກໍກຸ້ມຫຼາຍເດືອນຢູ່ມັ້ງ. ເອີ ຫຼາຍເດືອນຢູ່. ໂອ້ຍ ຄືນີ້ກະ ມາເຊົ້ານີ້ຫາ ຄືນນີ້ແມ່ບໍ່ໄດ້ມາ ອຸ່ນເຂົ້າເຢັນ. ສຽງຫຍັງ? ແມ່ຫາກະມາຄືນນີ້ຖ້ວຍດຽວ. ຢາກກິນລູກເອີຍ ເຮັດແນວໃດຄັນບໍ່ມີ ຊິກິນຟຸມເຟືອຍກໍບໍ່ໄດ້. ກໍຢາກກິນເນາະ. ກໍຢາກກິນຫັ້ນແຫຼະ ເຮົາບໍ່ມີ. ອຸ່ນເຂົ້າເຢັນ ມື້ເຊົ້ານີ້ກໍອຸ່ນເຂົ້າເຢັນ. ກໍມານີ້ ມາຖ້ວຍດຽວ. ໜໍ່ໄມ້ໜໍ່ຫຍັງເດ້? ໜໍ່ໄມ້ ໄປຫາບໍ່? ກິນຢູ່ລູກເອີຍ ໄປຫາ. ອັນນີ້ແມ່ບໍ່ໄດ້ໄປ. ມີເຂົ້າກິນແລ້ວໄຄແດ່ເນາະ. ແມ່ນ. ມື້ອື່ນນີ້ບາງເທື່ອແມ່ກໍໄປວຽກຄືກັນແຫຼະ ມື້ອື່ນນີ້ກໍໄປເຮັດນຳພໍ່ຫັ້ນແຫຼະ ໄປຊ່ອຍລາວ. ໂດຍ. ມັນອອກແລ້ວຢາມັນນະ. ທີ່ທາງເຂົາສີດຳໆນະ. ໄປບໍ່? ມຸດເຂົ້າ ບໍ່ແມ່ນມັນຂາດເດ້ນະ. ແມງໄມ້ຕິ? ແມ່ນ. ມັນຫຼຸດນະ. ມື້ນີ້ຫັ້ນໄປຜູ້ດຽວລາວ ໄປທຸບຄານນະ. ມື້ອື່ນນີ້ກະ ຄັນວ່າອັນນັ້ນກະແມ່ກະຊິໄດ້ໄປນຳ ມື້ອື່ນນີ້ຊິໄດ້ໄປປະສົມປູນໃຫ້ລາວ. ໂດຍ ໂດຍ. ລາວເປັນຜູ້ເທ ເພາະວ່າຄານເກົ່ານະ ຄັນຊິເວົ້າແລ້ວ ເຂົາເຈົ້າເທມັນບໍ່ຄື ມັນບໍ່ ຄານນ້ອຍຄານໃຫຍ່ແລ້ວ ລາວບອກໃຫ້ທຸບບາດນີ້. ພໍ່ກໍເລີຍໄປທຸບມື້ນີ້. ເຮັດງານຢູ່ຕະຫຼອດເນາະ ລາວບໍ່ໄດ້ພັກໄດ້ຢຸດ. ເຖົ້າແລ້ວກໍສູ້ຢ່າງດຽວ. ຢູ່ກໍບໍ່ມີກິນ. ວ່າລູກກໍຍັງນ້ອຍນີ້ເນາະ ເພື່ອອີ່ຫຼ້າຊິໃຫຍ່. ຍາມໃດແລ້ວ ໄດ້ຈັກ 15 16 ປີແລ້ວ ໄຄແດ່ເນາະ ລູກຫາລ້ຽງບາດນີ້. ໂດຍ. ຕອນນີ້ລ້ຽງລູກກ່ອນເນາະ. ລາວກໍເຈັບມືໄດ້ ແຕ່ລາວໄປ. ເຫັນຢູ່ ມືລາວແຕກ ມືລາວ. ຍັງຫັ້ນ ມື້ເຊົ້ານີ້ເດ້ ແມ່ໄປຊື້ຢາ ລາວເຈັບມື ລາວມຶກມືລາວອີກເດ້ ປະດົງນີ້ເດ້. ເປັນປະດົງກໍເພາະປານນັ້ນ. ແມ່ ແຕ່ລາວໄປ ລາວ ມັນຢຸດບໍ່ໄດ້. ມັນຢຸດບໍ່ໄດ້ເດ້ ຄັນວ່າຊິຢຸດ ພັດລູກພັດມໍແລ້ວເດ້ ເຂົ້າໂຮງຮຽນ. ໂອ້ ເດ້ ຫາເງິນໄວ້ໃຫ້ລູກເຂົ້າໂຮງຮຽນ. ຊິເອົາເງິນມາໃຊ້ຊື້ນີ້ຢູ່ນີ້ກິນໃຫ້ລູກໄປໂຮງຮຽນແຕ່ລະມື້ ບາດນີ້ ເຂົາເກັບນັ້ນເກັບນີ້ ແລ້ວກໍໄປກິນຢາມື້ເຊົ້ານີ້. ຂ້ອຍໄປຊື້ຢາໃຫ້ 20 ພັນ. ໂດຍ. ແລ້ວກໍກິນຢາແລ້ວກໍໄປ ເຂົາກໍບອກວ່າຖືໄປຢາ ຕອນທ່ຽງກິນເຂົ້າແລ້ວກິນຢາ ແລ້ວກໍເຮັດວຽກ. ເພິ່ນຊິຢູ່ບໍ່ໄດ້ ຫາກິນນີ້ແຫຼະ ເຮົາບໍ່ມີເດ້. ໂດຍ. ຄັນຢູ່ແບບ ແມ່ນວ່ານອນກິນນັ່ງກິນແຮງບໍ່ໄດ້ໄດ໋ລູກເອີຍ ຄັນຢູ່ນີ້ 1000 ກີບກໍຍັງບໍ່ມີ. ໂອ້ ຢູ່ ແນວມັນເລີຍ ນີ້ ຄັນໄປຫາວ່າ ເຈົ້າມີບໍ່? ບໍ່ມີກໍໄຄແດ່ລູກເອີຍ ພໍໄດ້ຊື້ຂະໜົມຂະຕົ້ມ ຊື້ຢູ່ຊື້ກິນໃຫ້ລູກ. ອັນນີ້ຫັ້ນຍັງ ອັນນີ້ຫັ້ນ ຈັກໜ້ອຍ ອັນນີ້ເດືອນ 9 ນີ້ຈັກແຫຼະ ໝູ່ເຮັດນັ້ນເຮັດນີ້ ເຈົ້າກໍໄດ້ເສຍນຳໝູ່ແຫຼະ. ໂດຍ. ເຈົ້າບໍ່ເສຍບັດບໍ່ຄືໄດ໋ ເຮົາຢູ່ນຳບ້ານນຳເມືອງ ຊ່ອຍສັງຄົມອີກ. ແມ່ນ. ຫຼາຍໆຢ່າງຫັ້ນແຫຼະ ຄັນບໍ່ມີເງິນເນາະ ກໍຢູ່ຍາກ ຄືເວົ້າ. ຄືມື້ນັ້ນກໍຄົນເສຍ ເຂົາມາເຮັດບຸນນີ້ ຢູ່ນີ້ ບ້ານຫຼັກ 6 ນີ້ ໂພນສະຫວ່າງເໜືອນີ້ ແມ່ກໍໄປອັນນ່າ ໄປກິນທານ. ໂດຍ. 10 ພັນ ແລ້ວກໍໃສ່ຊອງນຳຫາ ແລ້ວບາດນີ້ຫັ້ນ ນີ້ຫັ້ນ ຢູ່ໜອງເດີນນີ້ ມື້ນີ້ແຫຼະເຂົາຕັ້ງກອງບຸນນີ້ ມາແລງນີ້ກໍພັງເບິ່ງນີ້ ກໍຊິໄດ້ໄປໝູ່ບຸນອີກ. າງເທື່ອກໍພໍ່ຫັ້ນແຫຼະໄປ ແມ່ຫັ້ນບໍ່ໄດ້ໄປແຫຼະ ປະຊູສອງຄົນ ປະລູກຢູ່ ແມ່ນ ບໍ່ໄດ້ຕິ ມີແຕ່ພໍ່ຫັ້ນແຫຼະ. ໂດຍ ເພາະວ່າລະບອກລາວເດ້ວ່າ 3 ໂມງແລ້ວມາເດີເຮີ້ຍວ່າ ມາແຕ່ເວັນແດ່ ຈັກແຫຼະ ນີ້ກໍ 4 ໂມງ 4 ໂມງແຫຼະ. ອ້າວ ໂອເຄ ມີແຕ່ແນວນັ້ນແຫຼະ ເຮົາກໍເຂົ້າມາຢ້ຽມມາຢາມຖາມຂ່າວ. ເອີ ສະບາຍດີ ໂດຍ ຢູ່ດີມີແຮງ. ໂດຍ ເອົາ ສະບາຍດີ. ສະບາຍດີລູກ ສະບາຍດີອ້າຍລູກ. ສະບາຍດີ. ສະບາຍດີ. ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍຂໍໂຕລາໄປກ່ອນບາດນີ້ເນາະ ໃຈກະຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍເດີ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະກະເປັນກຳລັງໃຈໃຫ້ໂດຍຕະຫຼອດມາເນາະ ໃຈກະໃຫ້ເພິ່ນເນາະ ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເບິດສູ່ຄູ່ສູ່ຄົນ. ພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ ສຳລັບຄລິບນີ້ ສະບາຍດີ.